ສະບາຍດີທຸກຄົນ, ດຽວໃນຄລິບວິດີໂອນີ້ເຮົາຈະມາສອນວິທີສັງເກດເບິ່ງແນວຮັບ ແລະ ແນວຕ້ານ ແລະ ໃນການອອກອໍເດີແຕ່ລະຄັ້ງເຮົາຄວນສັງເກດໃນຈຸດໃດ, ເຮົາຕ້ອງເບິ່ງໃນຈຸດໃດມາອ້າງອີງເນາະ, ເຮົາຈັ່ງສາມາດຕີເສັ້ນແນວຮັບແນວຕ້ານໄດ້. ເຊິ່ງຄລິບເນີ້ຍສອນວິທີສັງເກດແນວຮັບແນວຕ້ານແບບເຕັມລະບົບເລີຍ. ເຮົາຄວນສັງເກດໃນຈຸດໃດ, ເບິ່ງໃນຈຸດໃດມາອ້າງອີງ, ເຮົາຈັ່ງສາມາດຕີເສັ້ນໄດ້. ຄລິບນີ້ເປັນຄລິບສອນ ແລະ ແຊຄວາມຮູ້, ແຊເທັກນິກໃນການເທຣດຕາມປະສົບການທີ່ສ້າງກຳໄລຈາກຕະຫຼາດໄດ້ນະ. ເຊິ່ງຄລິບນີ້ເປັນກໍລະນີສຶກສາໃຫ້ກັບທຸກຄົນ ສຳລັບໃຜທີ່ຢາກລົງທຶນ. ຢ້ຳວ່າທຸກການລົງທຶນມັນມີຄວາມສ່ຽງສູງ, ໃຜທີ່ຈະລົງທຶນຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້, ເພາະວ່າຄວາມສ່ຽງໃນຕະຫຼາດເນີ້ຍ ຕາມທີ່ປະສົບການເທຣດມາສູງເນາະ. ຖ້າວ່າເຮົາບໍ່ສຶກສາໄດ້ດີ ຈະເຮັດໃຫ້ເຮົາເສຍເງິນໄປ. ສະນັ້ນ ເຮົາຕ້ອງສຶກສາໃຫ້ດີເນາະ. ໃນມື້ນີ້ເນາະ ກະຈະມາແຊຄວາມຮູ້ກ່ຽວກັບແນວຮັບແນວຕ້ານເນາະ. ໃຜທີ່ຢາກສຶກສາເນາະ ຢ່າລືມກົດໄລ ແລ້ວກໍກົດແຊ ກົດຕິດຕາມພ້ອມ ເພື່ອທີ່ຈະບໍ່ພາດຄວາມຮູ້ ຫຼືວ່າເທັກນິກໃໝ່ໆທີ່ແຈັກແຊລົງໄປໃນຊ່ອງແຈັກ PMC ນີ້. ມາເບິ່ງນຳກັນເນາະ ໃນຕະຫຼາດຂອງຊຸຍເນາະ ເປັນຕະຫຼາດຂອງຄຣິບໂຕ ຫຼຽນສະກຸນເງິນຂອງຊຸຍເນາະ SUI ເດີ. ເຮົາມາສັງເກດໃນບໍລິເວນນີ້ເນາະ ກອບນີ້ມັນກໍໄດ້ຫຼຸດລົງມາແລ້ວເນາະ, ສະນັ້ນມັນລົງມາຖານໃໝ່ເນາະ, ລົງມາສ້າງຖານໃໝ່. ສະນັ້ນເຮົາຈະເບິ່ງຍ້ອນຫຼັງບາດນີ້ເນາະ, ເບິ່ງກາບຍ້ອນຫຼັງເນາະ. ຄືເຮົາເບິ່ງຍ້ອນຫຼັງ ສັງເກດນະ ບໍລິເວນນີ້ເນາະ ອາດຈະເປັນໂຊນທີ່ມີຈຸດກົດດັນລາຄາ, ເຮົາເອົາບໍລິເວນນີ້ມາກໍໄດ້ເນາະ, ເອົາອະດີດຂອງມັນມາອ້າງອີງ, ເຮົາຈັ່ງສາມາດຕີເສັ້ນໄດ້ເນາະ. ໃນບໍລິເວນນີ້ເນາະ ເຮົາຕີເສັ້ນໄດ້ບໍ່? ໄດ້ເນາະ, ເຮົາຕີແນວຮັບໃສ່ບໍລິເວນນີ້ ເຫັນບໍ່? ເປັນຈຸດທີ່ກົດດັນລາຄາຊື້ຂຶ້ນໄປ ລົງມາຕ່ຳຂຶ້ນ ລົງມາຕ່ຳຂຶ້ນ. ສະນັ້ນເຮົາສາມາດຕີເສັ້ນໄດ້ເລີຍເນາະ, ຕີເສັ້ນເປັນແນວຕ້ານໄດ້ທັນທີເນາະ. ເຮົາມາເບິ່ງໃນປັດຈຸບັນບາດນີ້ເນາະ. ມາເບິ່ງໃນປັດຈຸບັນ ເຮົາໄດ້ກອບຕົວນີ້ແຫຼະ. ໂຊນນີ້ແມ່ນຢູ່ວ່າມັນລົງມາຮອດນີ້ແລ້ວ ຈຸດກົດດັນລາຄາເນາະ, ຈຸດກົດດັນລາຄາຊື້, ແຕ່ວ່າສັງເກດມັນບໍ່ມີການກົດລາຄາກັນເລີຍ, ອາດເປັນແທ່ງຕັນເນາະ. ໃນບໍລິເວນນີ້ອາດຈະເປັນສູງສຸດທີ່ວ່າຕ່ຳເນາະ. ແລ້ວເຮົາມາສັງເກດເບິ່ງອໍເດີນີ້, ດຽວຈະອອກໃຫ້ອໍເດີໜຶ່ງໃຫ້ທຸກຄົນເບິ່ງເດີເນາະ. ຕາບໃດທີ່ວ່າມັນກົດລາຄາຄືສອງແທ່ງທຽນນີ້ເນາະ, ຕາບໃດທີ່ວ່າມັນກົດລາຄາຄືສອງໄສ້ທຽນນີ້ເນາະ, ແທ່ງຊື້ກັບແທ່ງຂາຍນີ້ກົດຄືກັນ, ເຫັນບໍ່? ແທ່ງນີ້ກົດຄືກັນ, ສະນັ້ນບົ່ງບອກວ່າເຮົາຄວນຊື້ຂຶ້ນເນາະ ໃນອໍເດີນີ້ເນາະ. ເບິ່ງວ່າຈະຫຼຸດລົງມາບໍ່ເນາະ, ເຫັນບໍ່? ກົດຂຶ້ນໄປຊື້ເລີຍເນາະ. ເຮົາຈະທຳການກົດບາຍຂຶ້ນໄປທັນທີເນາະ. ມັນກົດດັນລາຄາຢ່າມັນທຸກຄົນເນາະ, ບໍ່ເປັນຫຍັງ, ເພາະວ່າຈຸດນີ້ສັງເກດວ່າມັນມີການກົດລາຄາຂຶ້ນແລ້ວ. ສະນັ້ນ ແມ່ນຢູ່ມັນລົງມາພຽງນີ້ ມັນກໍບໍ່ສາມາດຫຼຸດບໍລິເວນນີ້ໄດ້, ໄສ້ລາຄາກໍບໍ່ມີເນາະ, ເປັນແທ່ງຕັນເລີຍ, ໂອກາດຂຶ້ນສູງອໍເດີນີ້. ເຮົານຳໃຊ້ຫຼັກການໃນການອອກອໍເດີເນາະ, ເບິ່ງວ່າ ເຫັນບໍ່? ກົດຂຶ້ນແລ້ວເນາະ, ກົດຂຶ້ນເນາະ, ມີໂອກາດຂຶ້ນສູງເນາະ, ເພາະວ່າມັນບໍ່ມີໄສ້ລາຄາທີ່ຄາດຫວັງລົງມາເລີຍ, ລົງມາຮອດພຽງນີ້ກໍເປັນແທ່ງຕັນເນາະ, ເປັນແທ່ງຕັນເລີຍ. ສັງເກດເບິ່ງເນາະ, ດຽວເອົາບິກຂີດໃຫ້, ເຫັນບໍ່? ຖ້າວ່າເຮົາຈະຕີເສັ້ນເນາະ, ເຫັນບໍ່? ມັນບໍ່ມີໄສ້ລາຄາລົງມາ, ເຫັນບໍ່? ເຮົາສາມາດປິດກຳໄລໄດ້ໃນບໍລິເວນນີ້. ຖ້າຫາກວ່າມັນຍັງກໍ່ໂຕລົງໄປອີກ, ແນ່ນອນ, ເພາະວ່າແທ່ງທີ່ປິດລາຄານັ້ນ ມັນໄດ້ສ້າງລາຄາເນາະ, ໄສ້ທຽນທີ່ລາຄາຄາດຫວັງລົງມາທາງດ້ານລຸ່ມແລ້ວ. ສະນັ້ນມັນກໍລົງມາເກັບໄສ້ທຽນເນາະ, ລົງມາເກັບໄສ້ລາຄາຂອງມັນນະ. ຖາມວ່າດຽວນີ້ເຮົາຍັງຈະກົດຊື້ບໍ່? ແນ່ນອນເຮົາຈະຊື້ຂຶ້ນອີກເດີ້, ເຮົາຈະບໍ່ກົດຂາຍເດີ້ເນາະ, ເພາະວ່າໄສ້ລາຄານີ້ມັນເປັນໄສ້ລາຄາທີ່ຄາດຫວັງຊື່ໆ, ເຫັນບໍ່? ມັນລົງມາເກັບໄສ້ແລ້ວ, ເຫັນບໍ່? ກົດຂຶ້ນໄປຄືເກົ່າ. ສະນັ້ນໂອກາດທີ່ຈະປິດຊື້ນີ້ສູງ, ເຮົາຍັງຈະກົດຊື້ຂຶ້ນອີກ, ຊື້ ອໍເດີນີ້ເຮົາກໍຈະທຳການກົດບາຍຂຶ້ນໄປອີກ 25 ຫຼຽນ. ນີ້ຄືຫຼັກການສັງເກດໃນການອອກອໍເດີທຸກຄັ້ງ. ທຸກຄົນຈະອອກອໍເດີເນາະ, ຈະອອກຊື້ຫຼືຂາຍ, ທຸກຄົນຕ້ອງມີຫຼັກການ, ຕ້ອງມີບົດຮຽນແທ້ໆເນາະ, ຈັ່ງອອກ. ບໍ່ແມ່ນວ່າຫ້າວໄດ້ຫ້າວອອກ, ແມ່ນຢູ່ຫ້າວໄດ້ຫ້າວອອກ, ມັນກໍມີວິນແດ່ເນາະ. ມັນກໍເປັນໄປຕາມດວງຊື່ໆເນາະ. ເບິ່ງອໍເດີນີ້ ມັນພະຍາຍາມລົງ ແຕ່ລົງບໍ່ໄດ້ ເພາະວ່າບໍ່ມີລາຄາທີ່ຄາດຫວັງທາງດ້ານລຸ່ມເລີຍນະ, ກໍເຮັດໃຫ້ເຮົາວິນສ້າງກຳໄລໄດ້ໃນຈຸດນີ້. ນີ້ກໍເປັນບົດຮຽນເນາະ ທີ່ວ່າມາແຊກັບທຸກຄົນເນາະ. ສຳລັບແນວຮັບແນວຕ້ານເນາະ, ເຮົາສັງເກດຈຸດໃດເນາະ, ຄືລູກສອນຕົວນີ້ເນາະ, ມັນກໍເປັນແນວຕ້ານເນາະ ທີ່ມີການກົດດັນລາຄາຂາຍລົງມາເນາະ, ກົດດັນລາຄາຂາຍລົງມາເນາະ, ເຫັນບໍ່? ເຮົາເອີ້ນເປັນແນວຕ້ານເນາະ. ບໍລິເວນນີ້ຄືກັນເນາະ, ມີການກົດລາຄາຂາຍລົງມາ, ເຮົາກໍສາມາດຕີເປັນແນວຕ້ານໄດ້ໃນບໍລິເວນນີ້. ໃນບໍລິເວນນີ້ເດ້ເນາະ, ມັນກໍ່ໂຕຂຶ້ນໄປຮອດບໍລິເວນນີ້ແລ້ວ ມັນກໍ່ໂຕລົງມາ, ເຮົາກໍສາມາດເອົາເປັນແນວຕ້ານໄດ້ໃນບໍລິເວນນີ້. ເນາະ. ແລ້ວໃນຈຸດນີ້ໃນລູກສອນຕົວນີ້ມັນກະເທຂາຍລົງມາເນາະ ເທຂາຍລົງມາ ເຮົາສາມາດຕີເປັນແນວຕ້ານໄດ້ເນາະ. ໃນບໍລິເວນນີ້ຄືກັນເນາະ ກໍ່ໂຕຂຶ້ນໄປບັກຫຼາຍ ຂຶ້ນໄປຮອດນີ້ປຶບ ຈວດລົງມາ ກໍ່ໂຕລົງມາ ເຮົາເອົາອ້າງອີງເປັນແນວຕ້ານເນາະ. ແລ້ວບໍລິເວນນີ້ຄືກັນເນາະ ຂຶ້ນໄປເນາະ ເທລົງມາແບບນີ້ ສະນັ້ນເຮົາກໍສາມາດຕີເປັນແນວຕ້ານໄດ້ເນາະ. ລູກສອນພວກເນີ້ຍເປັນແນວຕ້ານທາງດ້ານເທິງເນາະ. ທາງດ້ານລຸ່ມເດເນາະ ບໍລິເວນນີ້ເນາະ ບໍລິເວນນີ້ກໍເປັນແນວຮັບເນາະ ບໍລິເວນນີ້ກໍເປັນແນວຮັບເນາະ. ເພາະວ່າໃຫ້ສັງເກດເນາະ ລູກສອນຕົວນີ້ມັນລົງມາປຶບ ມັນກໍກໍ່ໂຕຂຶ້ນເນາະ ກໍ່ໂຕຂຶ້ນລົງມາຕ່ຳຈຸດນີ້ນະ ມາຮອດນີ້ອີກ ກໍ່ໂຕລົງມາ ບໍ່ສາມາດທະລຸໄດ້ ມັນກະກໍ່ໂຕຂຶ້ນໄປອີກເນາະ ກໍ່ໂຕຂຶ້ນໄປອີກ. ສະນັ້ນ ເຮົາສາມາດສັງເກດໄດ້ວ່າໂຊນນີ້ເປັນແນວຮັບ ຫຼື ແນວຕ້ານເນາະ. ຄືແນວຮັບເຮົາສັງເກດງ່າຍໆ ໜຶ່ງຈຸດ ສອງຈຸດ ສາມຈຸດ ສາມຈຸດທີ່ລົງມາມີການກົດລາຄາຊື້ ເຮົາສາມາດຕີເປັນແນວຮັບເນາະ. ຖ້າວ່າກໍ່ໂຕຂຶ້ນ ຂຶ້ນໄປບໍ່ທະລຸ ກົດລາຄາລົງມາ ເຮົາສາມາດຕີເປັນແນວຕ້ານເນາະ. ນີ້ເປັນກໍລະນີສຶກສາໃຫ້ທຸກຄົນເອົາໄປປັບນຳໃຊ້ ແລ້ວກະເບິ່ງເນາະ ວິທີຕີຖານເດີ ໃຫ້ສັງເກດງ່າຍໆ ສຳລັບໃຜທີ່ບໍ່ທັນເຂົ້າໃຈເນາະ. ຄລິບວິດີໂອນີ້ກະມາແຊເທັກນິກສັ້ນໆ ອອກອໍເດີໃຫ້ສອງອໍເດີໃຫ້ເບິ່ງນະ. ທຸກຄົນກໍເບິ່ງຄວາມສ່ຽງໃນຕະຫຼາດເອົາ ເພາະວ່າການລົງທຶນ ຫຼື ການເທຣດມັນບໍ່ເໝາະກັບທຸກຄົນເນາະ. ໃຫ້ທຸກຄົນຄິດດີໆກ່ອນທີ່ເຂົ້າມາລົງທຶນ ເພາະວ່າທຸກການລົງທຶນມັນມີຄວາມສ່ຽງ. ສຳລັບຄລິບວິດີໂອນີ້ ໃຜທີ່ບໍ່ຢາກພາດຄວາມຮູ້ໃໝ່ໆ ແລະ ເທັກນິກໃໝ່ໆເນາະ ຖ້າວ່າຢາກໄດ້ກ່ອນໝູ່ ກົດຕິດຕາມໄວ້ ແລະ ກົດກະດິ່ງແຈ້ງເຕືອນໄວ້ ເວລາແຈັກໂພສຄລິບຄວາມຮູ້ໃໝ່ໆ ມັນຈະສົ່ງໄປຫາເຈົ້າທັນທີເນາະ. ສຳລັບຄລິບວິດີໂອນີ້ ບາຍບາຍ.